Thank you very much. ສະບາຍດີ FC ໝົດສູ່ຜູ້ສູ່ຄົນເນາະ, ມື້ນີ້ມາພົບກັນຄືເກົ່າ ຊ່ອງບ່າວພີບ້ານນອກ. ມື້ນີ້ມາເປີດສາກຢູ່ຂົວເນາະ, ຢູ່ຂົວນ້ຳແຮງ. ມື້ນີ້ເຮົາຊິໄປດຳນາພີ່ນ້ອງຄືເກົ່າເນາະ. ດຽວເຮົາຊິຖ່າຍວິວໃຫ້ເບິ່ງເນາະ ໃນການໄປດຳນາຂອງເຮົາໃນມື້ນີ້. ນີ້ພີ່ນ້ອງ ອັນນີ້ຄືທົ່ງນາເນາະ, ທົ່ງນາ ນີ້ຄືນາໂຄງການເນາະ ແຕ່ວ່າຍັງບໍ່ທັນໄດ້ເຮັດເທື່ອເນາະ ເພາະວ່າຍັງບໍ່ໄດ້ປ່ອຍນ້ຳມາເທື່ອ. ປ່ອຍນ້ຳເຂົ້າມາກໍຊິໄດ້ເຮັດນາແລ້ວ, ກ້າກໍໃຫຍ່ແລ້ວ ແຕ່ວ່າຕອນນີ້ຍັງບໍ່ໄດ້ປ່ອຍນ້ຳມາເນາະ. ອັນນີ້ຄືນາໂຄງການ ຈະມີປະຊາຊົນເນາະ ບ້ານເຂົາເຈົ້າເອົາງົວຄວາຍມາລ້ຽງ. ນີ້ຄື ນີ້ພີ່ນ້ອງ ຕອນນີ້ເຮົາໄດ້ມາຮອດນາແລ້ວເນາະ. ນີ້ ອັນນີ້ຄືບັນຍາກາດການມາປຸກນາມື້ນີ້ເນາະ. ນີ້ ຈະມີພວກສາວໆເນາະ ສາວ ເປັນສາວລູກໜຸ່ມໝົດແລ້ວ. ນີ້ ສາວລູກສອງກໍມີ. ອັນນີ້ຄືບັນຍາກາດເນາະ, ອັນນີ້ຄືທີມງານໂລກາເນາະ. ໂອ້ຍ ກາໂລກາລະຊາສະບາຍ ນ້ຳບັກກະຫຼາຍ ນ້ຳ ນີ້ ນ້ຳຊຸບຫົວ ນີ້ຄືທີມງານໂລກາ. ອັນນີ້ຄືທີມງານຫາບກ້າເນາະ. ນີ້ຄືທີມງານຫາບກ້າ. ນີ້ພີ່ນ້ອງ ເບິ່ງນີ້ ປູກນາພ້ອມສາຍຝົນເນາະ. ນີ້ ບັນຍາກາດຖືວ່າດີສຸດມື້ນີ້ນະ ປູກນາພ້ອມສາຍຝົນ. ນີ້ພີ່ນ້ອງ ໂອ້ ຝົນຕົກແຮງແທ້ວານນີ້ ໄດ້ປູກນາແລ້ວ ຝົນແນວນີ້ນະ. ນີ້ຕົກແຮງ ນີ້ ປູກນາພ້ອມສາຍຝົນ. ນີ້ພີ່ນ້ອງ ອັນນີ້ຄືບັນຍາກາດກິນເຂົ້າທ່ຽງເນາະ, ກິນເຂົ້າທ່ຽງຂອງເຮົານີ້ ຈະມີແກງເປັດໃສ່ຜັກກາດເນາະ. ນີ້ຄືບັນຍາກາດກິນເຂົ້າທ່ຽງ ກິນກໍມີບຸນກິນ ທ່ຽງນ້ອຍ ຝົນຕົກ ນີ້ ບຽດກັນກິນເອົາ. ຄລິບນີ້ຈົບພຽງເທົ່ານີ້ເນາະ. ຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງຂອງພວກເຮົາແດ່ເນາະ.